ະບາຍດີ. ພວກເຮົາແມ່ນກຸ່ມ 10 ຫ້ອງ 1 IT ຄອນ 3 ໂດຍນີ້ພວກເຮົາຈະມາສຳພາດຄົນໃນວົງການບັນເທີງລາວ ໃນຄ້າຍ The Back Following. ນ້ອງເອງຊື່ວ່າ ວິເສດ ຄຳສຸທາວົງ. ນ້ອງເອງຊື່ວ່າ ຄຳແພງ ແກ້ວມະນີວົງ. ນ້ອງເອງຊື່ວ່າ ເກດສະໜາ ຈັນທະສີ. ນ້ອງເອງມີຊື່ວ່າ ທ້າວ ສົມເອກ ສະຫວັນນະໄລ. ຊິເປັນແນວໃດກັນນະ ໄປຮັບຊົມກັນເລີຍ. ຊື່ວ່າ ອາລຸນ ສິງໄຊ ບໍລິສັດ ຕອນນີ້ກຳລັງສຶກສາຢູ່ມະຫາວິທະຍາໄລແຫ່ງຊາດ ວິທະຍາສາດ ວິທະຍາສາດ ສາຂາການບັນເທີງ ອາຍຸ 22 ປີ ຄົນບໍລິສຸດໃຈ. ຢາກຖາມວ່າ ຈຸດເລີ່ມຕົ້ນໃນການເຂົ້າມາໃນວົງການແມ່ນເຮັດຫຍັງມາກ່ອນ? ກະກ່ອນທີ່ຈະເຂົ້າວົງການ ກະເຮັດຫຼາຍຢ່າງຢູ່ ຕົ້ນກຳເນີດຂອງເຮົາກະຢູ່ໃນຄອບຄົວທີ່ເປັນພໍ່ຄ້າແມ່ຄ້າ ແລ້ວກະເລີ່ມຄ້າຂາຍແຕ່ນ້ອຍ ກະເຮັດອາຊີບມາ ຂາຍເລກບໍ ຂາຍຕົ້ນກ້ວຍ ນີ້ນັ້ນ ຄືເຮັດບໍ່ໝົດແລ້ວ ແລ້ວກະມີຄວາມໃຝ່ຝັນປະມານຂ້າງໜ້າທີ່ຈະເຂົ້າມາ. ປັດຈຸບັນນີ້ມີເຂົ້າວົງການໄປສັງກັດຢູ່? ຕອນນີ້ກະໄປສັງກັດ Back Modeling ແລ້ວກ່ອນທີ່ຈະມາຢູ່ Back ນີ້ກະເຮົາເລີ່ມເຂົ້າມາວົງການຕັ້ງແຕ່ ມ.7 ກະມີ 4 ປີແລ້ວ 4-5 ປີ ກະເລີ່ມຈາກການປະກວດເປັນອັນດັບແລກ ເພາະວ່າເຮົາມີຄວາມມັກທາງດ້ານນີ້ ກະເລີຍໄຝ່ຫາ ແລ້ວກະໄປປະກວດ ໄປລາຍການ. ເວທີແລກຂອງອາລີເລີຍ? ເວທີແລກຫວາ ຖ້າເດີນແບບເວທີແລກຈະເປັນງານຢູ່ວຽງຈັນເຊັນເຕີ ຕອນນັ້ນມັນຈະມີງານກ່ຽວກັບຂອງປະເທດໄທ ເຂົາເຈົ້າມາ ແລ້ວເຂົາກໍເປັນຄອນ ຊີ້ນະ ມີຜູ້ໃຫຍ່ໃຫ້ໂອກາດເຮົາ ເປັນງານແລກເລີຍ. ແຕ່ວ່າຖ້າເປັນລາຍການນີ້ກໍໜ້າຈະເປັນລາຍການເຊີເວ ເຮັດໃຫ້ເຮົາແບບມີຄົນຮູ້ຈັກຫຼາຍຂຶ້ນ. ໂດຍ ຈຸດເລີ່ມຕົ້ນຂອງອາລີກ່ອນຊິເຂົ້າໃນວົງການບັນເທີງນີ້ ມີຂັ້ນຕອນຫຍັງແດ່ກ່ອນຈະເຂົ້າວົງການ? ຈະຍົກຕົວຢ່າງຄື ໂຊຍໂບຊາ ວ່າເຮົາໄປປະກວດຕົວນີ້ ເຮັດໃຫ້ຄົນຮູ້ຈັກເຮົາຫຼາຍຂຶ້ນໃນນາມອາລີເປັນນາຍແບບນະ. ຫຼັງຈາກທີ່ເຮົາຢູ່ໃນວົງການເນາະ ເຫັນທາງໂຊຊຽວ ທາງເຟສບຸກວ່າ ປະກາດຮັບສະໝັກນີ້ນັ້ນເນາະ ວ່າອອດິຊັນ The Survivor ລາວ ເຮົາກໍເລີຍມາສະໝັກຈາກຫຼວງພະບາງ ປະມານຄືແບບຂາດຮຽນຜ່ານມາ ເພາະວ່າເຮົາເປັນຮຽນສາຍ ກໍເລີຍຂາດມາ ແລ້ວກໍມາສະໝັກວ່າຄືໄດ້ບໍ່ໄດ້ບໍ່ຮູ້ເລີຍແຫຼະ ແຕ່ວ່າມາກ່ອນເຮັດກ່ອນ. ຫຼັງຈາກທີ່ເຮົາມາອອດິຊັນ ກໍຄືຮອບແລກເຮົາຜ່ານ ແຕ່ວ່າຮອບສອງເຮົາບໍ່ຜ່ານ. ຫຼັງຈາກທີ່ເຮົາບໍ່ຜ່ານ ກໍຄືມີຄົນສະຫຼະສິດ ແລ້ວໃຫ້ສິດນັ້ນກັບເຮົາ ເພາະວ່າເຂົາເຈົ້າເຫັນຄວາມທີ່ແບບວ່າເຮົາເປັນໄຟຊີ້ນະ ແບບໄຟເຕີ ໄຟຕິ້ງນະ ເຮົາເລີຍແບບເຂົາເຈົ້າໃຫ້ໂອກາດເຮົາມາ ເຮົາເລີຍຮັບໂອກາດນີ້ໄວ້ ແລ້ວກໍພະຍາຍາມເຮັດໃຫ້ມັນດີທີ່ສຸດ ແລ້ວກໍຢູ່ໃນລາຍການໃຫ້ມັນດີທີ່ສຸດ ຈົນຮອດຮອບໄຟນອລ ກໍຄືເຮັດໃຫ້ຄົນຮູ້ຈັກອາລີຫຼາຍຂຶ້ນໃນລາຍການ. ຕອນນີ້ອາລີເປັນທັງນາຍແບບ ເດີນແບບ ອາລີຖືວ່າຖະໜັດດ້ານໃດທີ່ສຸດ? ຄວາມສາມາດຂອງເຮົາກໍໜ້າຈະເປັນນາຍແບບ ເພາະວ່າເຮົາສາມາດແບບໄປໃຫ້ຄວາມຮູ້ກັບຄົນທີ່ມັກເລື່ອງຂອງຣັນເວ ບໍ່ວ່າຈະເປັນການປະກວດນາງງາມ ນາງແບບ ຫຼືວ່າເປັນແບບ. ໂດຍ ຫຼັງຈາກທີ່ໄປປະກວດມາແລ້ວເນາະ ອາລີໄດ້ຮັບລາງວັນ? ສຳລັບລາງວັນທີ່ອາລີໄດ້ຮັບມາໃນເວທີ The Survivor ກໍຈະໄດ້ຮັບລາງວັນຊົງຜົມຈາກສະມາຄົມຊົງຜົມດີເດັ່ນ ຕົວນີ້ກໍຄືໄດ້ລາງວັນນີ້ ແລ້ວກໍໄດ້ເປັນແບຣນແອມບາສາເດີໃຫ້ກັບຮ້ານຕັດຜົມລາວນະ ສະເພາະໃນນີ້ ແລ້ວກໍຄືເວທີງານປະກວດຜ້າໄໝລາວໄທ ຕົວນັ້ນກໍເປັນແບບເອກະເລີດ ໄດ້ລາງວັນ Popular Vote ຂວັນໃຈມວນຊົນ. ໃນການເຮັດວຽກກ່ຽວກັບງານເດີນແບບນີ້ ມັນມີອຸປະສັກຫຍັງບໍ່? ແນ່ນອນແຫຼະ ມັນຕ້ອງທຸກອາຊີບເລີຍ ທຸກຢ່າງມັນຕ້ອງມີອຸປະສັກຢູ່ແລ້ວ ບໍ່ວ່າຈະເປັນອາຊີບໃດກໍຕາມ. ແຕ່ສຳລັບຂອງອາລີນີ້ກໍຄືອຸປະສັກຫຼາຍແຮງ ຫຼາຍເລີຍແຫຼະ ເພາະວ່າກ່ອນທີ່ເຮົາຈະມາຢູ່ຈຸດນີ້ໄດ້ ບໍ່ແມ່ນເລື່ອງງ່າຍເລີຍ ເຮົາຕ້ອງຜ່ານອີ່ຫຍັງຫຼາຍຢ່າງ ກໍຄືຮູ້ເນາະວ່າເຮົາບໍ່ໄດ້ຄືຄົນອື່ນ ແບບສະແຕນດາດຂອງທຸກຄົນອາດຈະຄິດວ່າ ຄົນໃນວົງການ ຫຼືວ່ານາງແບບ ສິລະປິນຫຍັງຊີ້ນະ ຕ້ອງຫຼໍ່ຕ້ອງງາມ ແຕ່ວ່າເຮົາບໍ່ໄດ້ມາດຕະຖານນັ້ນ ເຮົາບໍ່ໄດ້ສູງ ເຮົາບໍ່ໄດ້ໜ້າຕາດີຊະ ແຕ່ເຮົາຍັງມີຄວາມສາມາດທີ່ວ່າເຮົາມີຈຸດເດັ່ນ ແລ້ວກໍຈຸດຂາຍຂອງເຮົາ ກໍຕ້ອງເຮັດໃຫ້ຄົນຍອມຮັບໃນຈຸດນີ້ ກໍໃຫ້ມັນເດັ່ນທີ່ສຸດຫັ້ນແຫຼະ. ຂໍອະນຸຍາດຖາມອາລີເດີ ຕົ້ນປາຍສາເຫດກ່ຽວກັບວງການຂອງອາລີເປັນທີ່ມາເປັນແບບໃດ? ຳລັບແຜເປັນຢູ່ໃບໜ້າເນາະ ກະປະສົບອຸບັດຕິເຫດຕັ້ງແຕ່ອາຍຸນ້ອຍໆ ຄືເກີດອັກຄີໄຟ ກະຕັ້ງແຕ່ອາຍຸ 9 ເດືອນແລ້ວ ຕັ້ງແຕ່ອາຍຸບາດແຜທີ່ມາ. ຖາມອີກຄັ້ງໜຶ່ງ ຄືຈະຍ້ອນໄປຊ່ວງເວລາໄວຮຽນຊັ້ນຕົ້ນ ຫຼື ມ.ປາຍ ຄືມາຊ່ວງທີ່ວ່າລາຮຽນມີການໃຊ້ຊີວິດເປັນຈັ່ງໃດ? ໂອ້ ສຳລັບການໃຊ້ຊີວິດຊ່ວງຮຽນເນາະ ກະຕັ້ງແຕ່ຍາກສຸດ ກະຕັ້ງແຕ່ນ້ອຍມາເລີຍ ອະນຸບານ ປະຖົມນະ ເຮົາເປັນຄົນທີ່ວ່າບໍ່ຄືຄົນອື່ນ ແລ້ວເຮົາໄດ້ຍ້າຍໂຮງຮຽນຕະຫຼອດ ຕອນນ້ອຍເຮົາໄດ້ຍ້າຍ ເພາະວ່າເຮົາບໍ່ຄ່ອຍມີໝູ່ເລີຍ ແມ່ນເຂົາເຈົ້າບໍ່ມີ ເຂົາເຈົ້າຢ້ານເຮົາ ເຂົາເຈົ້າວ່າ ເອີ ຜີຈັ່ງຊີ້ນະ ເອີ ຜີບໍ່ ສັດປະຫຼາດບໍ່ ນີ້ນັ້ນໂນ້ນ ເຮົາກໍໄຫ້ ເປັນຄົນນ້ອຍນະ ໄຫ້ເລີຍ ກັບມາບ້ານ ແລ້ວກໍຄືວ່າພໍ່ແມ່ເຮົາຢາກໄປຮຽນແລ້ວ ກໍຄືຢາກຍ້າຍໂຮງຮຽນ ກໍຄືຍ້າຍໂຮງຮຽນຕະຫຼອດ ຈົນມາເລີ່ມປະຖົມ ປະຖົມຈຶ່ງຄ່ອນຂ້າງທີ່ຈະບໍ່ຄ່ອຍໄດ້ຮັບສິດທິ ຫຼືວ່າບໍ່ຄ່ອຍໄດ້ຮັບແບບໂອກາດຄືຄົນອື່ນ ເພາະວ່າເຮົາເປັນຄົນມັກທາງດ້ານສິລະປະ ມັກທາງດ້ານການສະແດງຢູ່ແລ້ວ ມັນກໍຈະມີແບບເລື່ອງຂອງການໂຊ ເລື່ອງຂອງການຮຽນຊີ້ນະ ເຮົາກໍບໍ່ຄ່ອຍໄດ້ມີໂອກາດທາງດ້ານນີ້ ແຕ່ວ່າໃຈເຮົາກໍມັກແຫຼະ ແຕ່ເຮົາມັນບໍ່ຄ່ອຍໄດ້ມີໂອກາດ. ວ່າງ່າຍໆຄືການໃຊ້ຊີວິດກໍຈະລຳບາກກວ່າຄົນອື່ນ ແຕ່ເຮົາກໍມີແບບຄວາມຜັກດັນໃນຄວາມມັກຂອງເຮົາ. ອັນນີ້ມັດທະຍົມຕົ້ນກໍຄືເລີ່ມມີໝູ່ ເລີ່ມມີໝູ່ມາແລ້ວ ເຮົາກໍເລີ່ມຫາເງິນເອງ ແຕ່ນັ້ນມາ ເພາະວ່າຄອບຄົວເຮົາບໍ່ຄ່ອຍມີນະ ເຮົາກໍຫາເງິນສົ່ງຕົວເອງຮຽນມາຕັ້ງແຕ່ ມ.4 ມາເລີຍ ຈົນມາຮອດ ມ.7 ເຮົາກໍໂອເຄ ມ.ປາຍ ຈົນມາຮອດ ມ.7 ກໍຄືມາຮຽນຢູ່ນະຄອນຫຼວງ ເປັນປີສຸດທ້າຍຂອງມັດທະຍົມ ກໍມາຫາວຽກຄືກັນ ແຕ່ກໍບໍ່ມີບ່ອນເຮັດວຽກໃດຮັບເຮົາເລີຍ ໄປສະໝັກເສີບສາມບ່ອນ ສີ່ບ່ອນ ຫ້າບ່ອນຊີ້ນະ ເຂົາເຈົ້າປະຕິເສດເຮົາ ເຂົາເຈົ້າວ່າເຮົາບໍ່ເໝາະກັບການທີ່ຈະເຮັດວຽກບໍລິການ ເພາະວ່າເຮົາຕ້ອງໃຊ້ໜ້າຕາໃນການຂາຍ ເຮົາກໍເລີຍແບບເຟວເລີຍ ກໍເລີຍແບບວ່າ ຫຍັງຄືບໍ່ໄດ້ຮັບການ ທັງທີ່ເຮົາກໍເປັນຄົນມີຄວາມສາມາດຕອນນີ້. ແລະ ອັນນີ້ມີຫຍັງໃນການທຳໃຫ້ແບບມີຄົນບູລີເຮົາ? ເອີ ໂອ້ ໃຈເປັນແບບ ເຮົາກໍແບບເຮັດຫຍັງບໍ່ໄດ້ນະ ສຸດທ້າຍແລ້ວເຮົາກໍໄດ້ແຄ່ກັບມາມຸມມອງຂອງແຕ່ລະຄົນ ມັນຕ່າງກັນຢູ່ແລ້ວ ແບບແລ້ວແຕ່ຄົນຈະເບິ່ງເຮົາ ແຕ່ວ່າສຸດທ້າຍແລ້ວເຂົາຈະເປັນເຮົາໂດຍທີ່ແບບວ່າເຮົາຮູ້ຈັກຕົວເອງ ເຮົາກໍຊິເກັບເອົາຄຳເຫຼົ່ານັ້ນມາເປັນແຮງບັນດານໃຈ ມາເປັນແຮງຜັກດັນວ່າ ເອີ ເຂົາເຈົ້າວ່າເຮົາເຮັດບໍ່ໄດ້ ແຕ່ເຮົາກໍຊິເຮັດໃຫ້ໄດ້ ພະຍາຍາມໂຟກັສໃນສິ່ງທີ່ດີທີ່ສຸດກ່ອນ. ໂດຍສ່ວນຕົວ ອາລິເປັນຄົນແບບ ເປັນຄົນນິໄສແບບສ່ວນຕົວ ເປັນຄົນມິດ ແຕ່ວ່າຢູ່ເວລາຢູ່ນຳໝູ່ນີ້ຊິແບບດຶງໆ ຫຼືວ່າເຮົາຊິເວົ້າຫຼາຍ ແຕ່ວ່າຖ້າສົມມຸດຢູ່ຜູ້ດຽວກໍຕ້ອງມິດໆ ແລ້ວກໍມັກງຽບໆ ຈິງຈັງແດ່ ບາງຈິງຈັງ ແຕ່ວ່າມັນກໍຂຶ້ນຢູ່ກັບແຕ່ລະພາດນະ ວ່າພາດໜ້າວຽກເຮົາ ເຮົາຕ້ອງເປັນແບບໃດ ແລ້ວກໍພາດຢູ່ກັບໝູ່ ຫຼືວ່າຢູ່ກັບຕົວເອງ. ເວລາວ່າງສ່ວນຕົວ ອາລິມັກເຮັດຫຍັງໃນເວລາວ່າງແດ່? ເວລາວ່າງກໍມັກແບບ ສົມມຸດວ່າມາຄາເຟມາຈັ່ງຊີ້ແຫຼະ ກໍມາແຕ້ມຮູບ ມັກເບິ່ງໜັງ ມັກເບິ່ງຊີຣີ ມັກຢູ່ຄົນດຽວ ມັກເຮັດຫຍັງທີ່ແບບວ່າເຮັດເລີຍ ແຕ່ວ່າຖ້າສົມມຸດວ່າເຮົາມີເວລາ ແລ້ວກໍມີງົບເງິນ ເຮົາກໍຊິໄປທ່ຽວ ເປັນຄົນມັກໄປທ່ຽວ ເພາະວ່າເລື່ອງຮຽນຮຽນ. ແລ້ວອາລິມີໄອດອລບໍ່ ຫຼືວ່າຄົນທີ່ຮັກໃນການທີ່ວ່າເປັນແຮງບັນດານໃຈ? ມີ ຖ້າສົມມຸດວ່າເປັນຄົນລາວນີ້ນະ ກໍຈະມັກອ້າຍເທເລີ ເຊິ່ງວ່າຕອນນັ້ນລາວກໍເປັນສິນລະປິນ ເປັນນັກສະແດງ ນາຍແບບແຫຼະ ແລ້ວເຮົາຕອນນັ້ນຢູ່ຕ່າງແຂວງ ແລ້ວເຮົາກໍຕິດຕາມຜົນງານເພິ່ນມາ ກໍໄດ້ເຂົ້າມາຢູ່ວຽງ ໄປເຫັນຢູ່ໜ້າງານ ໄປອີເວັນ ຕາມອີເວັນຂອງເພິ່ນ ແລ້ວກະເຫັນລາວ ແລ້ວກະຮູ້ສຶກວ່າປະທັບໃຈໃນເລື່ອງຂອງເລື່ອງມາຍເຊັດ ເລື່ອງເຮັດວຽກຂອງລາວ ໝາຍຄວາມວ່າເປັນຄົນຕົງຕໍ່ເວລາ ມັນອັນດີທີ່ສຸດເລີຍ ຄືແບບເຮົາໄປຮຽນເອົາເປັນງານຢ່າງທີ່ດີ ຕອນນີ້ກໍຄືໄດ້ໄປຢູ່ຄ້າຍດຽວກັນ. ແຕ່ເລື່ອງສຳລັບແບບຄົນໄທນີ້ ນັກສະແດງໜ້າຈະມັກແບບເຈມ ເລື່ອງຂອງມາຍເຊັດ ແລະກະການແຕ່ງຕົວ ບຸກຄະລິກພາບຂອງລາວ ລາວກໍຈະເປັນຄົນໜຶ່ງທີ່ມີພະລັງບວກຫຼາຍ ລາວກໍບໍ່ໄດ້ສູງ ລາວກໍແບບຈຸດເລີ່ມຕົ້ນຂອງລາວ ລາວກໍບໍ່ໄດ້ແບບດູດີນະ ແຕ່ລາວກໍສາມາດເຮັດໃຫ້ຕົວເອງຊາຍໃນວົງການ. ສະຫຼຸບແລ້ວຄືອາລິເປັນຄົນແບບ ຄືເຮົາເອີ້ນແບບ ເຮົາເວົ້າມາຄືເປັນຄົນແບບມີຄວາມຕັ້ງໃຈ ມີຄວາມອົດທົນ ມີຄວາມແບບຄົນເກັ່ງ ວ່າງ່າຍຊະ ສູ້ຊົນມາຕັ້ງແຕ່ຕອນສະໄໝ ມ.ຕົ້ນ ເຖິງ ມ.ປາຍເນາະ ຈົນກ້າວເຂົ້າສູ່ວົງການ. ສະນັ້ນກໍຢາກຝາກໃຫ້ທຸກຄົນທີ່ໄດ້ຮັບຊົມຄລິບວິດີໂອນີ້ ກໍຄືໃຫ້ທຸກຄົນມີຄວາມອົດທົນ ແລ້ວກໍມຸ່ງໝັ້ນເບິ່ງອາລິເປັນຕົວຢ່າງ. ສຸດທ້າຍນີ້ຢາກໃຫ້ອາລິຝາກຊ່ອງທາງຕິດຕາມໃຫ້ກັບທ່ານຜູ້ຊົມ. ໂອເຄ ກໍຝາກທຸກຄົນເນາະ ຕິດຕາມອາລິໄດ້ທີ່ເຟສບຸກສ່ວນຕົວ ກໍຄືອາລິ ກອນລິສາ IG ອາລິ WRC ແລ້ວກໍເຂົ້າໄປຕິດຕາມໃນແພລດຟອມຕິກຕັອກ ແພລດຟອມທີ່ເຂົ້າໄປໃຫ້ທຸກຄົນໄດ້ ມ່ວນຊື່ນນຳກັນນະ. ກະເປັນເພຈຫຼັກຂອງຄ້າຍເຮົາ ກະຊິເປັນເພຈຂອງ Black Holic ຕິດຕາມອາລີ ແລະກະໝູ່ຄູ່ໃນຄ້າຍ. ສຸດທ້າຍນີ້ກະຂໍຂອບໃຈນຳອາລີທີ່ເພິ່ນໄດ້ມາເຂົ້າຮ່ວມໃນລາຍການຂອງເຮົາ. ຂໍຂອບໃຈ. ສະບາຍດີ. ເອີ ຄິດບໍ່ໄດ້ ຄິດເຮົາຂ້ອຍເວົ້າ ຂ້ອຍຢຸດກ່ອນ. ສະບາຍດີ. ນີ້ ໂອ້ຍ ເອົາໄປ. ໂອເຄ. ບໍ່ເປັນຫຍັງ ຄຳແນະນຳ ບໍ່ເປັນຫຍັງ ບໍ່ເປັນຫຍັງ ເພາະວ່າແນະນຳຫຍັງມາແລ້ວນະ. ດຽວໆໆໆ ເອົາໄວ້ ເອົາໄວ້.